ສະບາຍດີ. ມື້ນີ້ເຮົາມາເບິ່ງຫົວຂໍ້ການບໍລິຫານຍຸດທະສາດນຳກັນເນາະ ຢູ່ໃນການປະກອບກິດຈະການພວກເຮົາ. ຢູ່ໃນບົດນີ້ພວກເຮົາຈະເວົ້າເຖິງຫ້າປະເດັນນຳກັນ. ອັນທີໜຶ່ງແມ່ນຄວາມໝາຍ ຄວາມສຳຄັນຂອງຍຸດທະສາດ, ອັນທີສອງແມ່ນຂະບວນການບໍລິຫານຍຸດທະສາດ, ອັນທີສາມແມ່ນລະດັບຍຸດທະສາດ, ອັນທີສີ່ແມ່ນຍຸດທະສາດ ແລະ ອັນທີຫ້າແມ່ນວິທີການພິຈາລະນາຍຸດທະສາດວ່າພວກເຮົາຊິເຮັດແນວໃດ. ມາເບິ່ງອັນທີໜຶ່ງນຳກັນກ່ອນ, ຄວາມສຳຄັນຂອງການບໍລິຫານຍຸດທະສາດ. ຄຳຖາມທີ່ຕັ້ງຂຶ້ນແມ່ນຍຸດທະສາດແມ່ນຫຍັງ? ອັນນັ້ນພວກເຮົາຕ້ອງເຂົ້າໃຈວ່າມັນແມ່ນຫຍັງສາກ່ອນ. ຍຸດທະສາດແມ່ນຊຸດຂອງການຕັດສິນໃຈ ຫຼື ພຶດຕິກຳການບໍລິຫານທີ່ກຳນົດການດຳເນີນງານໄລຍະຍາວຂອງອົງການຈັດຕັ້ງໃດໜຶ່ງ. ອັນນັ້ນແມ່ນຍຸດທະສາດ. ຈຸດປະສົງຂອງການບໍລິຫານຍຸດທະສາດນັ້ນມີຄື ອັນທີໜຶ່ງແມ່ນປະກອບສ່ວນເຂົ້າໃນການຕັດສິນໃຈຕ່າງໆທີ່ຜູ້ຈັດການຈະດຳເນີນງານ. ອັນທີສອງແມ່ນບໍລິສັດທີ່ມີລະບົບການບໍລິຫານຍຸດທະສາດຢ່າງເປັນທາງການນັ້ນ ຈະມີຜົນຕອບແທນນັ້ນໄດ້ສູງກວ່າບໍລິສັດທີ່ບໍ່ມີຍຸດທະສາດ. ອັນນັ້ນເປັນສິ່ງທີ່ທາງດ້ານວິຊາການພວກເຮົາຢືນຢັນແລ້ວ. ແລະ ອັນທີສາມ ມັນມີຄວາມສຳຄັນແກ່ທາງອົງການຈັດຕັ້ງທີ່ຫວັງຜົນກຳໄລ ແລະ ທັງອົງການຈັດຕັ້ງທີ່ບໍ່ຫວັງຜົນກຳໄລພ້ອມ. ອັນທີສອງ ພວກເຮົາຈະເບິ່ງເຖິງຂະບວນການບໍລິຫານຍຸດທະສາດ. ຢູ່ໃນຂະບວນການບໍລິຫານຍຸດທະສາດນັ້ນ, ຂັ້ນຕອນທີໜຶ່ງ ຕ້ອງກຳນົດພາລະກິດ, ກຳນົດຈຸດປະສົງ ແລະ ຍຸດທະສາດຂອງການຈັດຕັ້ງຢູ່ໃນປັດຈຸບັນສາກ່ອນວ່າມັນເປັນແນວໃດ. ຂັ້ນຕອນທີສອງນີ້ແມ່ນວິເຄາະສະພາບແວດລ້ອມ. ພວກເຮົາຈະໃຊ້ຍຸດທະສາດສອງຢ່າງຢູ່ໃນນີ້ແມ່ນ PEST ຫຼືວ່າ STIPO. PEST ນີ້ຈະເປັນຕົວແທນໃຫ້ແກ່ political, economic, social ແລະ technology ເນາະ. STIPO ເຊັ່ນດຽວກັນເນາະ, ເພິ່ນຈະເພີ່ມເຂົ້າລົງມາມີກົດໝາຍ ແລະ ສິ່ງແວດລ້ອມເຂົ້າມາຕື່ມຢູ່ໃນນີ້. ອັນທີສາມນີ້ ພວກເຮົາຈະກຳນົດໂອກາດ ແລະ ສິ່ງນາບຂູ່. ຂັ້ນຕອນທີສາມ ໂອກາດມັນມີອີ່ສັງ? ສິ່ງນາບຂູ່ມັນມີຫຍັງ? ໂດຍການເອົາຂະບວນການຈາກການວິເຄາະ PEST ກັບ PESTEL ນີ້ STIPO ນີ້ ຄືມາໃຊ້ເປັນສ້າງໂອກາດ ແລະ ວິເຄາະສິ່ງນາບຂູ່. ອັນທີສີ່ນີ້ແມ່ນວິເຄາະແຫຼ່ງຊັບຂອງອົງການຈັດຕັ້ງ. ໝາຍຄວາມວ່າອົງການຈັດຕັ້ງພວກເຮົາມີຊັບພະຍາກອນຫຍັງແດ່ ຈະມາໝູນໃຊ້ເຂົ້າໃນການປະຕິບັດຍຸດທະສາດ ແລະ ອັນທີຫ້ານີ້ຈະກຳນົດຈຸດແຂງ ແລະ ຈຸດອ່ອນພາຍໃນບໍລິສັດພວກເຮົາວ່າມີຫຍັງ. ອັນທີຫົກນີ້ແມ່ນການສ້າງຍຸດທະສາດ. ຈາກການວິເຄາະທັງໝົດເຫຼົ່ານັ້ນ ເຮົາຈະນຳເອົາຂໍ້ມູນດັ່ງກ່າວໄປສ້າງຍຸດທະສາດ ແລະ ບາດກ້າວທີເຈັດແມ່ນນຳເອົາຍຸດທະສາດໄປຈັດຕັ້ງປະຕິບັດ ແລະ ອັນສຸດທ້າຍແມ່ນປະເມີນຜົນວ່າຍຸດທະສາດນັ້ນຈະມີປະສິດທິພາບ, ປະສິດທິຜົນຫຼາຍໜ້ອຍສ່ຳໃດ. ເຮົາມາເບິ່ງ PEST. PEST ນີ້ພວກເຮົາຈະເບິ່ງທາງດ້ານການເມືອງ ຈະມີສະພາບແວດລ້ອມແບບໃດແດ່ ທີ່ຈະມີອິດທິພົນຕໍ່ທຸລະກິດຂອງພວກເຮົາ. ທາງດ້ານເສດຖະກິດເດ, ສະພາບແວດລ້ອມທາງດ້ານເສດຖະກິດເນາະ, ຕົວຢ່າງວ່າລາຍຮັບຂອງປະຊາຊົນເປັນຄືແນວໃດເນາະ, GDP ຄືແນວໃດ, ອັດຕາເງິນເຟີ້ຄືແນວໃດ, ອັດຕາດອກເບ້ຍຄືແນວໃດ, ອີ່ສັງຕ່າງໆ ມັນຈະມີຜົນກະທົບໃສ່ທຸລະກິດຂອງພວກເຮົາ. ທາງດ້ານວິທະຍາສາດເດ, ພວກເຮົາຈະມີອີ່ສັງແດ່ເນາະ, ມັນກໍເຮົາຊິໃຊ້ວິທະຍາສາດໃນຂະແໜງການພວກເຮົາມີຄວາມກ້າວໜ້າໄປຫຼາຍໜ້ອຍສ່ຳໃດ, ພວກເຮົາຈະສາມາດໝູນໃຊ້ວິທະຍາສາດຊຸມນັ້ນມາໃຊ້ທຸລະກິດພວກເຮົາຄືແນວໃດ. ທາງດ້ານເຕັກໂນໂລຊີຄືກັນນະ, ມີເຕັກໂນໂລຊີໃໝ່ໆອັນໃດແດ່ທີ່ຈະມີອິດທິພົນຕໍ່ທຸລະກິດຂອງພວກເຮົາ, ຈະວິເຄາະສິ່ງເຫຼົ່ານີ້. ທາງດ້ານ STIPO ຄືກັນເນາະ, ຈະມີວິທະຍາສາດ, ຈະມີເຕັກໂນໂລຊີ, ມີເສດຖະກິດ, ມີສິ່ງແວດລ້ອມ, ການເມືອງ ແລະ ກົດໝາຍເຂົ້າມານຳ. ຢູ່ໃນນີ້ກົດໝາຍກໍເປັນສິ່ງສຳຄັນເນາະ, ກົດໝາຍມັນອາດຈະສະໜັບສະໜູນ ຫຼືວ່າກີດກັ້ນການດຳເນີນງານຂອງພວກເຮົາເນາະ. ຕົວຢ່າງວ່າໃນເມື່ອກ່ອນ ການສະເໜີສ້າງຕັ້ງທຸລະກິດໃໝ່ນີ້ ກົດໝາຍພວກເຮົານີ້ຈະບໍ່ໄດ້ຮຽກຮ້ອງໃຫ້ມີການວິເຄາະປະເມີນຜົນກະທົບຕໍ່ສິ່ງແວດລ້ອມ. ແຕ່ປັດຈຸບັນນີ້ຈະມີກົດໝາຍມາບັງຄັບໃຫ້ວ່າໂຄງການໃຫຍ່ນ້ອຍຂະໜາດໃດຕ້ອງໄດ້ວິເຄາະຜົນກະທົບທາງດ້ານສິ່ງແວດລ້ອມ, ເສດຖະກິດ ແລະ ສັງຄົມ ອີ່ສັງຕ່າງໆ, ພວກເຮົາຕ້ອງໄດ້ຕິດຕາມອັນນັ້ນ. ຫຼັງຈາກທີ່ພວກເຮົາວິເຄາະສິ່ງເຫຼົ່ານັ້ນ, ຂ້າພະເຈົ້າຂໍກັບຄືນໄປເທື່ອໜຶ່ງເນາະ. ຢູ່ໃນການວິເຄາະຂອງແຕ່ລະຢ່າງຢູ່ໃນສະໄລໂຕນີ້ນີ້ ພວກເຮົາຕ້ອງໄດ້ເບິ່ງວ່າດ້ານບວກມີອີ່ສັງຢູ່ໃນແຕ່ລະຈຸດອັນນີ້, ດ້ານລົບເດມັນມີອີ່ສັງຢູ່ໃນແຕ່ລະຈຸດອັນນີ້. ໝາຍຄວາມວ່າ ວກເຮົາຈະສັງລວມເອົາ, ແນ່ນອນແລ້ວວ່າດ້ານບວກກັບດ້ານລົບມັນຈະມີຫຼາຍຢ່າງຕໍ່ກັບທຸລະກິດຂອງພວກເຮົາ, ແຕ່ວ່າເຮົາຈະເບິ່ງສິ່ງທີ່ສຳຄັນທີ່ສຸດເນາະ ຢ່າງໜ້ອຍສອງຢ່າງ ທາງດ້ານບວກ. ຕົວຢ່າງວ່າການເມືອງດ້ານບວກເປັນຄືແນວໃດ ສອງຢ່າງ, ດ້ານລົບເປັນຄືແນວໃດ ສອງຢ່າງ. ເສດຖະກິດເຊັ່ນດຽວກັນ, ດ້ານບວກຂອງເສດຖະກິດທີ່ມີຕໍ່ທຸລະກິດພວກເຮົາ, ດ້ານລົບທາງດ້ານເສດຖະກິດທີ່ມີຕໍ່ທຸລະກິດພວກເຮົານະ, ທຸກຢ່າງເຮົາຕ້ອງໄດ້ເບິ່ງທັງບວກທັງລົບອັນນັ້ນ. ຈາກນັ້ນພວກເຮົາຈຶ່ງເອົາມາເຍືອງໃສ່ການວິເຄາະ SWOT analysis ນີ້, ໝາຍຄວາມວ່າຈຸດແຂງ, ຈຸດອ່ອນ, ໂອກາດ ແລະ ສິ່ງນາບຂູ່. ໃນເມື່ອເຮົາວິເຄາະ STIPO ຫຼືວ່າ PESTLE ນັ້ນເນາະ, ພວກເຮົາຈະໄດ້ອັນທີ່ບວກຫັ້ນ ເຮົາຈະເອົາມາໃສ່ເປັນໂອກາດຢູ່ໃນຫ້ອງນີ້ ແລະ ອັນລົບຫັ້ນຈະເປັນສິ່ງນາບຂູ່ ເພາະວ່າການວິເຄາະ STIPO ແມ່ນການເບິ່ງພາຍນອກບໍລິສັດພວກເຮົາ, ບໍ່ແມ່ນພາຍໃນບໍລິສັດເນາະ, ແມ່ນເບິ່ງສະພາບແວດລ້ອມທາງນອກບໍລິສັດ. ສະນັ້ນ ຖ້າອັນໃດເປັນສະພາບແວດລ້ອມທາງນອກທີ່ເປັນບວກ, ມັນກໍຊິເປັນໂອກາດໃຫ້ແກ່ບໍລິສັດພວກເຮົາ. ຖ້າວ່າອັນໃດເປັນຜົນກະທົບທາງດ້ານລົບຕໍ່ບໍລິສັດພວກເຮົາ, ມັນຈະເປັນສິ່ງນາບຂູ່ບໍລິສັດພວກເຮົາ. ຈາກນັ້ນຈະມາເບິ່ງຈຸດແຂງ ແລະ ຈຸດອ່ອນ. ຈຸດແຂງ ແລະ ຈຸດອ່ອນນີ້ຈະຢູ່ໃນບໍລິສັດພວກເຮົາ. ພວກເຮົາມີຄວາມເຂັ້ມແຂງດ້ານໃດແດ່ຢູ່ໃນພວກເຮົາ? ມີຄວາມສາມາດດ້ານໃດ? ດ້ານການອອກແບບ, ທາງດ້ານເຕັກໂນໂລຊີ, ທາງດ້ານຜະລິດຕະພັນ, ທາງດ້ານອີ່ຫຍັງຕ່າງໆ, ຈຸດແຂງພວກເຮົາ, ທາງດ້ານບຸກຄະລາກອນບໍ, ທາງດ້ານການເງິນບໍ? ຈຸດອ່ອນຂອງພວກເຮົາເດ, ແຕ່ລະດ້ານຫັ້ນມັນມີຈຸດອ່ອນຫຍັງແດ່ ທີ່ພວກເຮົາຈະໄດ້ນຳໄປວິເຄາະ ແລະ ກະແກ້ໄຂ. ຫຼັງຈາກນັ້ນຈຶ່ງເອົາຂໍ້ມູນຈາກ SWOT analysis ນີ້ມາປ່ຽນເປັນ TOWS ເຂົາຈະເອີ້ນເນາະ, ໝາຍຄວາມວ່າ ທັງ threat ກັບ opportunity ໝາຍຄວາມວ່າສິ່ງນາບຂູ່ ແລະ ໂອກາດຫັ້ນເອົາໄປໄວ້ຂ້າງເທິງ ແລະ ຈຸດອ່ອນກັບຈຸດແຂງຫັ້ນຈະເອົາມາໄວ້ດ້ານຊ້າຍມືພີ້. ແລ້ວເຮົາເອົາຂໍ້ມູນຂອງສິ່ງນາບຂູ່ຫັ້ນມາເຍືອງໃສ່ຈຸດອ່ອນບໍລິສັດພວກເຮົາ ມັນມີອີ່ສັງ ແລະ ເຮົາຈະຫາວິທີການແກ້ໄຂອັນນີ້ຄືແນວໃດ? ເຮົາຈະສ້າງຍຸດທະສາດປະໄວ້ໃນຫ້ອງນັ້ນເນາະ ແລະ ເຮົາເອົາຈຸດອ່ອນມາເຍືອງໃສ່ໂອກາດຫັ້ນ ທີ່ເຮົາວິເຄາະມາຫັ້ນ ເຮົາຊິສາມາດເຮັດຫຍັງໄດ້ເນາະ? ອັນນີ້ເປັນຈຸດອ່ອນຂອງເຮົາ ແຕ່ມັນເປັນໂອກາດຢູ່. ຕົວຢ່າງ ຢູ່ໃນກໍລະນີນັ້ນ ເຮົາອາດຈະໄປຝຶກອົບຮົມໃໝ່ບໍ ຫຼືວ່າຈ້າງຜູ້ອື່ນມາເຮັດໃຫ້ເຮົາບໍເນາະ? ຍ້ອນວ່າໂອກາດມັນມີຢູ່ ຕົວຢ່າງ ແລະ ເຮົາກໍເບິ່ງສິ່ງນາບຂູ່ມາທຽບໃສ່ຄວາມເຂັ້ມແຂງເຮົາເນາະ. ເຮົາມີຄວາມເຂັ້ມແຂງດ້ານນີ້ ທັງໆມັນເປັນສິ່ງທີ່ນາບຂູ່ ເຮົາຊິເຮັດຫຍັງອັນນັ້ນໄດ້? ແລະ ເຊັ່ນດຽວກັນກັບຈຸດແຂງ ແລະ ໂອກາດ, ອັນນີ້ເຮົາຊິເຮັດອີ່ສັງ ຊິຄວ້າເອົາໂອກາດອັນນີ້ ຍ້ອນເຮົາມີຄວາມເຂັ້ມແຂງ ອັນນີ້ເຂົ້າມາເປັນຍຸດທະສາດຂອງພວກເຮົາ. ອັນນັ້ນເປັນການວິເຄາະ TOWS ເນາະ, ເອົາຂໍ້ມູນຈາກ SWOT analysis ປ່ຽນມາເປັນ TOWS ນີ້ ເພື່ອສ້າງຍຸດທະສາດ. ເຮົາມາເບິ່ງອັນທີສາມ, ລະດັບຍຸດທະສາດມັນມີລະດັບໃດແດ່? ຢູ່ໃນນີ້ພວກເຮົາຈະເຫັນບໍລິສັດພວກເຮົາຈະມີຫຼາຍລະດັບນຳກັນເນາະ, ຈະມີລະດັບບໍລິສັດ, ມີລະດັບຫົວໜ່ວຍທຸລະກິດ, ຈະມີລະດັບໜ້າທີ່ອັນຕ່ຳລົງມາ. ຢູ່ລະດັບບໍລິສັດນີ້ແນ່ນອນຈະແມ່ນຍຸດທະສາດກວມລວມຂອງບໍລິສັດເນາະ, ເຮົາຈະມີຍຸດທະສາດແນວໃດ? ຍຸດທະສາດການເຕີບໂຕ, ຍຸດທະສາດການຮັກສາຄຸນນະພາບໃຫ້ມັນສູງ, ໃຫ້ມັນໂດດເດັ່ນ, ຍຸດທະສາດໃນການຮັກສາຍີ່ຫໍ້ອີ່ສັງຕ່າງໆ, ອັນນັ້ນເປັນຍຸດທະສາດລະດັບບໍລິສັດ. ລະດັບຫົວໜ່ວຍທຸລະກິດນີ້ ແຕ່ລະໜ່ວຍທຸລະກິດນີ້ຈະມີຍຸດທະສາດອັນໃດສະເພາະຂອງຕົນເອງ ແລະ ຢູ່ໃນລະດັບໜ້າທີ່ການເດ້ເນາະ, ຈະຕົວຢ່າງວ່າໜ່ວຍງານຄົ້ນຄວ້າພັດທະນານີ້ຈະມີຍຸດທະສາດຂອງຕົນຄືແນວໃດ, ໜ່ວຍງານການຜະລິດເດ້ຊິມີຍຸດທະສາດຂອງຕົນເອງຄືແນວໃດ, ຍຸດທະສາດການຕະຫຼາດເດ້ຊິມີຂອງຕົນເອງຄືແນວໃດ, ການພັດທະນາຊັບພະຍາກອນມະນຸດ ຫຼືວ່າການເງິນຕ່າງໆ, ແຕ່ລະໜ້າທີ່ນີ້ກໍມີຍຸດທະສາດພໍໃຜພໍລາວ. ອັນນັ້ນເປັນສາມລະດັບຂອງຍຸດທະສາດທີ່ພວກເຮົາຄວນຄຳນຶງເຖິງ. ບັດນີ້ເຮົາມາເບິ່ງຍຸດທະສາດນຳກັນນະ. ຍຸດທະສາດອັນນີ້ອາດຈະມີຍຸດທະສາດລວມນີ້ ຕົວຢ່າງວ່າສ້າງຄວາມໝັ້ນຄົງ ຫຼືວ່າສ້າງຄວາມເຕີບໂຕນະ. ເຮົາຈະສຸມໃສ່ອັນໃດອັນໜຶ່ງ ສອງອັນນີ້ ເຮົາຈະບໍ່ໃຫ້ມັນປົນເປກັນ. ຄັນເຮົາສຸມໃສ່ຄວາມໝັ້ນຄົງ ກໍທຸ່ມເທແຮງຊັບໃສ່ຄວາມໝັ້ນຄົງເນາະ, ເຮັດແນວໃດຈະສ້າງຍີ່ຫໍ້, ເຮັດແນວໃດເຮົາຈະເຮັດອັນນີ້ໃຫ້ມັນດີເລີດ ຕົວຢ່າງ ອັນນີ້ແມ່ນຄວາມໝັ້ນຄົງໂດຍສະເພາະ. ແລ້ວເຮົາອາດຈະລວມທັງສາຍຕັ້ງ ກໍຈະເອີ້ນເນາະ, ນອກຈາກການສຸມໃສ່ອັນໃດອັນໜຶ່ງເປັນສະເພາະດ້ານຊ່ຽວຊານແລ້ວ ເຮົາອາດຈະລວມທັງສາຍຕັ້ງ. ສາຍຕັ້ງອັນນີ້ມັນຈະ ສາຍຕັ້ງທາງດ້ານທຸລະກິດ ເຮົາອາດວ່າ ສົມມຸດວ່າເຮົາເປັນຜູ້ຜະລິດໝາກຖົ່ວດິນອົບແຫ້ງ ຕົວຢ່າງເນາະ, ທາງສາຍຕັ້ງນັ້ນມັນມີຫຍັງ? ເນາະ, ເຮົາອາດຈະຫັນໄປປູກໝາກຖົ່ວດິນເອງ, ໝາຍຄວາມວ່າກາຍເປັນຜູ້ສະໜອງເອງເນາະ. ອັນນັ້ນອັນໜຶ່ງ ຫຼືວ່າເຮົາອາດຈະສ້າງຮ້ານຄ້າ ມີຮ້ານຄ້າຈຳໜ່າຍຜະລິດຕະພັນຂອງພວກເຮົາເອງ, ອັນນັ້ນເພິ່ນເອີ້ນວ່າການລວມທັງສາຍຕັ້ງເຂົ້າກັນ. ຫຼືວ່າພວກເຮົາອາດຈະເບິ່ງທັງສາຍຂວາງ, ລວມທັງສາຍຂວາງນີ້ໝາຍຄວາມວ່າ ພວກເຮົາຈະລວມກັບອົງການຈັດຕັ້ງອື່ນໆໃນສາຍດຽວກັນນີ້ເນາະ, ຜູ້ທີ່ອົບໝາກໄມ້ແຫ້ງຫຼາຍໆປະເພດລວມເຂົ້າກັນເປັນກຸ່ມການຜະລິດອັນໜຶ່ງ, ຕົວຢ່າງອັນນັ້ນເປັນຍຸດທະສາດອີກປະເພດໜຶ່ງ. ອາດຈະສ້າງກິດຈະການໃໝ່ທີ່ກ່ຽວພັນກັນເນາະ, ລວມທັງການຊື້ກິດຈະການທີ່ປິ່ນອ້ອມກ່ຽວພັນກັນ ເຮັດໃຫ້ພວກເຮົາເຕີບໂຕຂຶ້ນ, ອັນນັ້ນກໍເປັນຍຸດທະສາດໜຶ່ງ. ຫຼືວ່າກິດຈະການທີ່ໃໝ່ທີ່ບໍ່ກ່ຽວພັນກັນກໍຢ່າເນາະ, ໝາຍຄວາມວ່າອັນນີ້ມັນມີໝາກໄມ້ອົບແຫ້ງ, ເຮົາອາດຈະໄປເຮັດຜະລິດຕະພັນອາຫານແບບອື່ນໆທີ່ບໍ່ກ່ຽວພັນກັນກັບໝາກໄມ້ອົບແຫ້ງ ຕົວຢ່າງ, ອັນນີ້ກໍເປັນອັນໜຶ່ງ. ຫຼືວ່າຫຍໍ້ ໝາຍຄວາມວ່າລຶບລ້າງສິ່ງທີ່ພວກເຮົາເຮັດບໍ່ໄດ້ດີ, ທີ່ພວກເຮົາມີຈຸດອ່ອນ, ທີ່ມັນບໍ່ເປັນໂອກາດ, ທີ່ມັນເປັນສິ່ງທີ່ນາບຂູ່ຫັ້ນ, ເຮົາອາດຈະຫຍໍ້ ຫຼືວ່າຫຼຸດຜ່ອນລົງເນາະ, ເພື່ອເຮັດຈັ່ງໃດເຮົາຈະເນັ້ນໃສ່ຕັ້ງແຕ່ສິ່ງທີ່ມັນມີຄຸນນະພາບທີ່ພວກເຮົາສາມາດມີຄວາມເຂັ້ມແຂງ, ອັນນັ້ນກໍເປັນອີກຍຸດທະສາດໜຶ່ງ. ຍາມໃດເຮົາຈະໃຊ້ແຕ່ລະຍຸດທະສາດອັນນີ້? ບັດນີ້ເນາະ ພວກເຮົາຈະມາເບິ່ງການວິເຄາະ SWOT ກັບຍຸດທະສາດໂດຍລວມພວກເຮົາເນາະ, ອັນໃດພວກເຮົາມີຈຸດແຂງ, ອັນໃດພວກເຮົາມີຈຸດອ່ອນ ແລະ ອັນໃດເປັນໂອກາດ, ອັນໃດເປັນສິ່ງນາບຂູ່. ຖ້າວ່າອັນໃດຫາກເປັນໂອກາດສູງ ແຕ່ວ່າພວກເຮົາມີຈຸດອ່ອນເນາະ, ພວກເຮົາຈະໃຊ້ຍຸດທະສາດຄວາມໝັ້ນຄົງ, ເຮັດຈັ່ງໃດພວກເຮົາຈະສາມາດສືບຕໍ່ດຳເນີນງານໄດ້. ອັນໃດຫາກແມ່ນສິ່ງນາບຂູ່ທາງດ້ານສິ່ງແວດລ້ອມນີ້ສູງ, ແຕ່ເປັນຈຸດອ່ອນຂອງພວກເຮົາ, ບາງເທື່ອພວກເຮົາອາດພິຈາລະນາຕັດຖິ້ມໄປເລີຍ, ເຮົາກໍບໍ່ເອົາຕົວນີ້ ຫຼືວ່າຫຍໍ້ລົງ ຫຼືວ່າລົບລ້າງ, ບໍ່ໃຊ້, ບໍ່ສຸມໃສ່ຕົວນີ້. ກົງກັນຂ້າມ, ອັນໃດເປັນໂອກາດສິ່ງແວດລ້ອມສູງ ແລະ ເປັນຈຸດແຂງຂອງພວກເຮົານີ້, ເຮັດຈັ່ງໃດພວກເຮົາຈະຂະຫຍາຍ ແລະ ກະທຸ່ມເທໃສ່ຕົວນັ້ນ, ເຮົາຈະໃຊ້ຍຸດທະສາດການເຕີບໂຕ. ແລະ ອັນໃດເປັນສິ່ງນາບຂູ່ທາງດ້ານສິ່ງແວດລ້ອມສູງ, ແຕ່ພວກເຮົາມີຈຸດແຂງຢູ່, ພວກເຮົາກໍໃຊ້ຍຸດທະສາດຄວາມໝັ້ນຄົງ, ເຮັດຈັ່ງໃດພວກເຮົາຊິສາມາດຢູ່ລອດ, ຍ້ອນວ່າສິ່ງນາບຂູ່ທາງດ້ານສະພາບແວດລ້ອມມັນສູງ. ອັນນີ້ເປັນການໝູນໃຊ້ຍຸດທະສາດເຕີບໂຕ ແລະ ຍຸດທະສາດຄວາມໝັ້ນຄົງ ຫຼືວ່າຍຸດທະສາດຫຍໍ້. ອັນນີ້ເປັນກໍລະນີທີ່ພວກເຮົາພິຈາລະນາ. ຢູ່ໃນຍຸດທະສາດໜຶ່ງເພິ່ນເອີ້ນວ່າ BCG Matrix ເນາະ, ຈະເປັນຍຸດທະສາດຂອງບໍລິສັດ Boston Consulting Group ທີ່ເພິ່ນສ້າງຂຶ້ນມາຢູ່ໃນການພິຈາລະນາຍຸດທະສາດ. ຢູ່ໃນນີ້ເຂົາເຈົ້າຈະແບ່ງເປັນສອງຢ່າງ, ອັນໜຶ່ງແມ່ນຄາດຄະເນອັດຕາການເຕີບໂຕຕ່ຳຫຼືວ່າສູງ, ອັນທີສອງນີ້ສ່ວນແບ່ງຕະຫຼາດທີ່ພວກເຮົາມີຫັ້ນສູງຫຼືວ່າຕ່ຳ. ຖ້າຫາກວ່າມັນມີອັດຕາການເຕີບໂຕສູງ ແລະ ສ່ວນແບ່ງຕະຫຼາດພວກເຮົາສູງ, ອັນນີ້ພວກເຮົາເປັນພະເອກຢູ່ໃນທຸລະກິດອັນນີ້, ພວກເຮົາສາມາດຫັນເປັນເງິນໄດ້ດີເນາະ, ເພິ່ນເອີ້ນວ່າ cash cow ຕົວນີ້. ແລະ ຖ້າຫາກວ່າອັດຕາການເຕີບໂຕຂອງຕະຫຼາດຫັ້ນຕ່ຳ ແລະ ສ່ວນແບ່ງຕະຫຼາດທີ່ພວກເຮົາມີກໍຕ່ຳ, ຕ້ອງໄດ້ຕັ້ງຄຳຖາມກັນລະເນາະ, ຊິເຊົາກິດຈະການນີ້ບໍ່ ຫຼືວ່າພວກເຮົາຈະຫັນປ່ຽນລົງທຶນໜັກໃສ່ມັນເນາະ. ອັນນັ້ນກໍເປັນຍຸດທະສາດໜຶ່ງ. ເຮົາເບິ່ງອີກດ້ານໜຶ່ງ, ຖ້າຫາກວ່າອັດຕາການເຕີບໂຕຂອງຕະຫຼາດນີ້ຫາກຕ່ຳ, ແຕ່ວ່າພວກເຮົາມີສ່ວນແບ່ງຕະຫຼາດສູງ, ອັນນັ້ນກໍເປັນໂອກາດຫາເງິນໄດ້ຄືກັນເນາະ, ທຸ່ມເທເງິນສົດລົງທຶນໃສ່ເພື່ອສ້າງເງິນມາຫາພວກເຮົາ, ຍ້ອນວ່າພວກເຮົາມີສ່ວນແບ່ງຕະຫຼາດໃຫຍ່ອັນນັ້ນ. ຖ້າຫາກວ່າອັດຕາການເຕີບໂຕຂອງຕະຫຼາດກໍຕ່ຳ ແລະ ສ່ວນແບ່ງຕະຫຼາດທີ່ພວກເຮົາມີກໍຕ່ຳ, ເຊົາຊະນະກິດຈະກຳອັນນັ້ນ. ຄັນບໍ່ຂາຍກິດຈະການກໍລົ້ມລະລາຍຍົກເລີກໄປແລ້ວກໍແລ້ວເນາະ. ອັນນັ້ນເປັນວິທີການພິຈາລະນາຂອງບໍລິສັດ BCG Consulting Group. ອີກດ້ານໜຶ່ງ, ເວລາພິຈາລະນາຍຸດທະສາດນັ້ນ, ພວກເຮົາຈະເບິ່ງຍຸດທະສາດລະດັບຫົວໜ່ວຍທຸລະກິດ ຄືໄດ້ເວົ້າມາເນາະ. ເຮົາຈະເບິ່ງ ມີສິ່ງຜັກດັນຫ້າຢ່າງອັນນີ້ເນາະ. ອັນທີໜຶ່ງແມ່ນຄູ່ແຂ່ງຢູ່ໃນອຸດສາຫະກຳດຽວກັນ ມັນເປັນຄືແນວໃດ? ຄູ່ແຂ່ງປັດຈຸບັນເປັນຄືແນວໃດ? ແລະ ເຮົາຈະເບິ່ງຜູ້ຊື້ເນາະ, ເຮົາເບິ່ງສິນຄ້າທົດແທນ, ເຮົາຈະເບິ່ງຜູ້ສະໜອງ, ເຮົາຈະເບິ່ງຜູ້ທີ່ຈະເຂົ້າມາໃນວົງການໃໝ່. ອັນນີ້ເຂົາເຈົ້າຈະເອີ້ນ Five Forces of Industry Analysis ຂອງ Michael Porter ເປັນຜູ້ສ້າງຂຶ້ນມາເນາະ. ໝາຍຄວາມວ່າອຳນາດການຕໍ່ລອງຂອງຜູ້ຊື້ນີ້ ເຂົາເຈົ້າຈະມີຫຼາຍສ່ຳໃດ ຖ້າເຮົາເບິ່ງຜູ້ຊື້. ຖ້າວ່າເຂົາມີອຳນາດການຕໍ່ລອງສູງ, ຕົວຢ່າງວ່າ ຜູ້ຊື້ນີ້ເຂົາສາມາດເລືອກຊື້ຜະລິດຕະພັນຢ່າງຫຼາກຫຼາຍໃນທ້ອງຕະຫຼາດໄດ້, ອັນນັ້ນເຂົາເຈົ້າມີອຳນາດການຕໍ່ລອງສູງ. ຖ້າຫາກວ່າເຂົາເຈົ້າບໍ່ມີທາງເລືອກ, ມີແຕ່ເຮົາເທົ່ານັ້ນທີ່ບໍລິການອັນນີ້, ອຳນາດການຕໍ່ລອງເຂົາເຈົ້າຈະຕ່ຳ. ພວກເຮົາຈະວິເຄາະດ້ານນັ້ນພ້ອມ. ສິນຄ້າທົດແທນເດ້ເນາະ, ຖ້າຫາກວ່າສິນຄ້າທົດແທນອັນນັ້ນ ຕົວຢ່າງວ່າປະເພດເຫຼົ້າ ມັນຈະມີສິນຄ້າທົດແທນຫຼາຍຢ່າງ, ມັນຈະມີເບຍ, ມັນຈະມີເຫຼົ້າວິສກີ, ມັນຈະມີເຫຼົ້າແວງ, ມັນຈະມີອີ່ສັງຕ່າງໆ ຈະສາມາດທົດແທນກັນໄດ້. ອັນນັ້ນເຮົາກໍເບິ່ງຕົວຈິງວ່າມັນມີຄວາມຫຼາກຫຼາຍສ່ຳໃດ. ຖ້າວ່າອັນນັ້ນມີຄວາມຫຼາກຫຼາຍຫຼາຍເທົ່າໃດ, ພວກເຮົາຈະມີສິ່ງນາບຂູ່ທາງດ້ານສິນຄ້າທົດແທນສູງເທົ່ານັ້ນ. ຜູ້ສະໜອງເຊັ່ນດຽວກັນເນາະ, ຖ້າຫາກວ່າເຂົາເຈົ້າເປັນຜູ້ສະໜອງຜູ້ດຽວເທົ່ານັ້ນ ທີ່ສະໜອງວັດຖຸດິບໃຫ້ພວກເຮົາ, ອັນນັ້ນເຂົາເຈົ້າມີອຳນາດການຕໍ່ລອງສູງ. ແຕ່ຖ້າຫາກວ່າມີຜູ້ສະໜອງວັດຖຸດິບອັນນີ້ຫຼາຍຢ່າງຢູ່ໃນອຸດສາຫະກຳພວກເຮົາ, ພວກເຮົາສາມາດເລືອກເອົາຫຼາຍໆຄົນໄດ້, ອັນນັ້ນອຳນາດການຕໍ່ລອງຂອງພວກເຮົາສູງກວ່າຂອງຜູ້ສະໜອງ. ຜູ້ທີ່ຈະເຂົ້າມາວົງການໃໝ່ເຊັ່ນດຽວກັນ, ເຮົາຈະເບິ່ງວ່າຖ້າເຮົາເຮັດອັນນີ້ໄດ້ຂຶ້ນມາ, ຜູ້ອື່ນຈະບໍ່ຮຽນແບບໄວບໍ່, ງ່າຍບໍ່ເນາະ. ຖ້າຫາກວ່າສິນຄ້າ ຫຼືວ່າຜະລິດຕະພັນອັນໃດທີ່ໝູ່ຮຽນແບບງ່າຍຫັ້ນ, ພວກເຮົາຈະມີສິ່ງນາບຂູ່ຈາກຜູ້ຈະເຂົ້າມາວົງການໃໝ່ນີ້ຫຼາຍ. ອັນນັ້ນກໍເປັນສິ່ງໜຶ່ງ. ຍົກຕົວຢ່າງງ່າຍໆ ຮ້ານອາຫານເນາະ, ພວກເຮົາມີຮ້ານອາຫານຊີ້ນດາດບໍ່ຫຼາຍປານໃດຢູ່ໃນເມື່ອກ່ອນເນາະ. ຫຼັງຈາກມີຮ້ານຊີ້ນດາດເກົາຫຼີມາ, ຢູ່ໃສກໍມີແຕ່ຮ້ານຊີ້ນດາດໝົດ. ນີ້ ອັນນີ້ຈະຜູ້ເຂົ້າມາຢູ່ໃນວົງການໃໝ່ມັນງ່າຍເນາະ, ເຂົາເຈົ້າສາມາດຮຽນແບບໄດ້ງ່າຍອັນນັ້ນ. ເອົາມາເບິ່ງອັນສຸດທ້າຍ, ວິທີການພິຈາລະນາຍຸດທະສາດ ພວກເຮົາຊິເຮັດແນວໃດ? ຢູ່ໃນນີ້ ການພິຈາລະນາຍຸດທະສາດນີ້ ພວກເຮົາຕ້ອງເນັ້ນໃສ່ການຮຽນຮູ້ ແລະ ການເຕີບໂຕ. ສະນັ້ນ ສິ່ງທີ່ພວກເຮົາຕ້ອງມີຢູ່ໃນອົງກອນພວກເຮົາ ເພິ່ນເອີ້ນວ່າອັນໜຶ່ງແມ່ນທຶນທາງມະນຸດ. ທຶນທາງມະນຸດນີ້ໝາຍຄວາມວ່າຄົນທີ່ເຮັດວຽກຢູ່ໃນພວກເຮົາມີຄວາມຮູ້ຄວາມສາມາດ, ມີປະສົບການຫຼາຍໜ້ອຍສ່ຳໃດ, ອັນນັ້ນເປັນທຶນທາງມະນຸດ. ອັນທີສອງແມ່ນທຶນທາງຂໍ້ມູນຂ່າວສານ. ພວກເຮົາມີຂໍ້ມູນຂ່າວສານຫຼາຍໜ້ອຍສ່ຳໃດ? ພວກເຮົາມີຂໍ້ມູນຫຼາຍເທົ່າໃດ, ພວກເຮົາແຮ່ງຈະມີຄວາມຮູ້ຫຼາຍເທົ່ານັ້ນ. ອັນນັ້ນເປັນສິ່ງທີ່ສຳຄັນ. ສະນັ້ນ ພວກເຮົາຕ້ອງໄດ້ຊອກຫາຂໍ້ມູນຂ່າວສານໃຫ້ໄດ້ຫຼາຍທີ່ກ່ຽວພັນກັບທຸລະກິດຂອງພວກເຮົາ. ອີກອັນໜຶ່ງແມ່ນທຶນທາງອົງກອນເນາະ, ໝາຍຄວາມວ່າອົງການຈັດຕັ້ງພວກເຮົານີ້ມີຄວາມເຂັ້ມແຂງຫຼາຍໜ້ອຍສ່ຳໃດ. ເມື່ອເຮົາເບິ່ງທຶນທາງອົງກອນພວກເຮົານີ້, ພວກເຮົາຈະເບິ່ງວັດທະນະທຳອົງກອນພວກເຮົາເປັນແນວໃດ. ເຮົາມີວັດທະນະທຳທີ່ກະຕຸ້ນໃຫ້ຄົນໃຊ້ຫົວຄິດປະດິດສ້າງບໍ່? ເຮົາມີວັດທະນະທຳທີ່ເຮັດວຽກຮ່ວມກັນຢ່າງເບີກບານມ່ວນຊື່ນ, ຢ່າງຈູບຈ້າວຫ້າວຫັນບໍ່? ຫຼືວ່າພວກເຮົາຈະມີວັດທະນະທຳລໍຖ້າແຕ່ຄຳສັ່ງອີ່ສັງຕ່າງໆນະ? ພວກເຮົາຈະເບິ່ງວັດທະນະທຳຢູ່ໃນບໍລິສັດພວກເຮົາວ່າມີຄວາມເຂັ້ມແຂງປານໃດ. ການນຳພາພວກເຮົາເດເນາະ, ຜູ້ນຳນີ້ກະຕຸ້ນໃຫ້ພະນັກງານນີ້ກ້າສະແດງອອກ, ກ້າສະແດງຄຳຄິດເຫັນ, ກ້ານຳເອົາສິ່ງໃໝ່ໆມາປະຕິບັດ ແລະ ກ້າສະເໜີສິ່ງໃໝ່ໆໃນການປັບປຸງທຸລະກິດບໍ່? ຫຼືວ່ານຳພາໂດຍໃຊ້ຄຳສັ່ງໃຫ້ປະຕິບັດລູກດຽວ? ອັນນັ້ນກໍເປັນການນຳຢູ່ໃນບໍລິສັດພວກເຮົາ. ການຈັດວາງເນາະ, ໝາຍຄວາມວ່າການຈັດແຈງບໍລິສັດພວກເຮົາໄດ້ເປັນຄືແນວໃດເນາະ? ພວກເຮົາມີການປະຢັດເວລາ, ມີຂະບວນການທີ່ບໍ່ສະຫຼັບຊັບຊ້ອນ, ມີວິທີການເຮັດວຽກໄດ້ດີຄືແນວໃດ? ແລະ ອັນສຸດທ້າຍແມ່ນທີມງານທີ່ພວກເຮົາມີຢູ່ໃນອົງກອນພວກເຮົາ. ຖ້າວ່າພວກເຮົາມີທີມງານທີ່ເຂັ້ມແຂງ, ມີທີມງານທີ່ມີຄວາມຮູ້ຄວາມສາມາດ, ມີທີມງານທີ່ພ້ອມແລ້ວຈະທຸ່ມເທໃສ່ໃນການຈັດຕັ້ງປະຕິບັດວຽກງານໃນບໍລິສັດ, ອັນນັ້ນຈະເປັນການດີເນາະ. ສະນັ້ນ ທາງຍຸດທະສາດພວກເຮົາຈະໄດ້ເບິ່ງສິ່ງເຫຼົ່ານີ້ໃຫ້ມີການຮຽນຮູ້ ແລະ ເຕີບໂຕຢ່າງຕໍ່ເນື່ອງ. ຍຸດທະສາດພາຍໃນບໍລິສັດມີຫຍັງແດ່ເນາະ? ພວກເຮົາຈະເບິ່ງຢູ່ພາຍໃນບໍລິສັດພວກເຮົານີ້ຈະມີຫຼາຍຂະບວນການຢູ່ໃນບໍລິສັດ, ເຊັ່ນວ່າຂະບວນການບໍລິຫານ ແລະ ກະຂະບວນການດຳເນີນການບໍ່, ຂະບວນການບໍລິຫານລູກຄ້າ, ຂະບວນການສ້າງນະວັດຕະກຳ ຫຼືວ່າຂະບວນການທາງດ້ານລະບຽບການ ຫຼືວ່າຂະບວນການທາງດ້ານສັງຄົມ. ຢູ່ໃນແຕ່ລະອັນນີ້ພວກເຮົາຈະເບິ່ງວິເຄາະລົງໄປ, ເຊັ່ນວ່າຂະບວນການໃນການບໍລິຫານ ຫຼືວ່າການດຳເນີນການນີ້ ພວກເຮົາຈະເບິ່ງການສະໜອງເຮັດແນວໃດ, ການຜະລິດພວກເຮົາເຮັດແນວໃດ, ການຈໍລະຈອນແຈກຢາຍແນວໃດ ແລະ ກະການບໍລິຫານຄວາມສ່ຽງຄືແນວໃດ. ອັນນັ້ນເປັນຂະບວນການ ແລະ ກະການດຳເນີນການ. ເຮົາເບິ່ງການບໍລິຫານລູກຄ້າໄດ້ເຮັດແນວໃດ, ຊິເລືອກລູກຄ້າແນວໃດ, ຊິຈັດຫາເຂົາເຈົ້າມາແນວໃດ, ໄດ້ລູກຄ້າມາແລ້ວຊິຮັກສາລູກຄ້າແນວໃດ ແລະ ກະຊິເຮັດໃຫ້ ຂະຫຍາຍການຊື້ເຂົາເຈົ້າຂຶ້ນແນວໃດ, ມັນຈະມີການເຕີບໂຕທາງດ້ານລູກຄ້າຂຶ້ນແນວໃດ. ເຮົາເບິ່ງທາງດ້ານຂະບວນການທາງດ້ານນະວັດຕະກຳນີ້ເດ້, ການຮັບຮູ້ໂອກາດ, ເວລາໂອກາດມາເຖິງ, ພວກເຮົາມີຂະບວນການຮັບຮູ້ຄືແນວໃດ? ພວກເຮົາໄດ້ທຸ່ມເທໃສ່ການຄົ້ນຄວ້າ ແລະ ພັດທະນາຄືແນວໃດແດ່? ພວກເຮົາທຸ່ມເທໃສ່ການອອກແບບ ແລະ ກະພັດທະນາຜະລິດຕະພັນຄືແນວໃດເນາະ? ພວກເຮົາມີການນຳຜະລິດຕະພັນໃໝ່ອອກສູ່ທ້ອງຕະຫຼາດ ຈະມີຂະບວນການແນວໃດ? ໄວປານໃດ? ເນາະ ມີຄຸນນະພາບສູງສ່ຳໃດ? ອັນນັ້ນເປັນຂະບວນການທາງດ້ານນະວັດຕະກຳ. ແລະ ມາເບິ່ງທາງດ້ານຂະບວນການທາງດ້ານລະບຽບການ ແລະ ສັງຄົມນີ້, ພວກເຮົາຊິເຫັນວ່າ ເຮົາເບິ່ງຈາກສະພາບແວດລ້ອມຊິເປັນແນວໃດເນາະ, ສະພາບແວດລ້ອມທາງດ້ານລະບຽບການ, ທາງດ້ານນິຕິກຳ, ທາງດ້ານສັງຄົມ. ເຮົາເບິ່ງຄວາມປອດໄພ ແລະ ສຸຂະພາບພະນັກງານຄືເປັນແນວໃດ? ເບິ່ງການຈ້າງງານເດ້ເປັນຄືແນວໃດເນາະ? ເບິ່ງສະພາບແວດລ້ອມທ້ອງຖິ່ນເດ້ເປັນຄືແນວໃດ? ອັນນັ້ນເປັນຂະບວນການທາງດ້ານລະບຽບການ ແລະ ສັງຄົມ. ອັນນີ້ເປັນການພິຈາລະນາຍຸດທະສາດພາຍໃນບໍລິສັດພວກເຮົາ. ຍຸດທະສາດທາງດ້ານການເງິນ, ພວກເຮົາມາເບິ່ງວ່າໂຄງສ້າງທຶນຢູ່ໃນບໍລິສັດເຮົາເປັນຄືແນວໃດ? ເງິນກູ້ມີຫຼາຍປານໃດ? ເງິນທຶນສ່ວນຂອງເຈົ້າຂອງມີຫຼາຍປານໃດ? ເຮົາຊິປັບໂຄງສ້າງອັນນີ້ຄືແນວໃດເນາະ? ຊິຫັນເຂົ້າໃນຕະຫຼາດຫຼັກຊັບ, ຊິຈົດທະບຽນນຳຕະຫຼາດຫຼັກຊັບຄືແນວໃດ? ອີ່ສັງຕ່າງໆ, ອັນນັ້ນແມ່ນການປັບປຸງໂຄງສ້າງທຶນ ຫຼືວ່າການເພີ່ມການນຳໃຊ້ຊັບສິນ. ການນຳໃຊ້ຊັບສິນໃຫ້ມີປະສິດທິພາບສູງສຸດ, ອັນນັ້ນເປັນສິ່ງທີ່ຈຳເປັນເນາະ ໃຫ້ແກ່ຫົວໜ່ວຍທຸລະກິດພວກເຮົາ. ສະນັ້ນ ເຮັດແນວໃດພວກເຮົາຈະມີການນຳໃຊ້ຊັບສິນຢ່າງມີປະສິດທິພາບສູງສຸດ? ການເພີ່ມຄຸນຄ່າໃຫ້ແກ່ລູກຄ້າ, ໜຶ່ງ ເຮົາຈະທຸ່ມເງິນແນວໃດສ້າງຄຸນຄ່າໃຫ້ແກ່ລູກຄ້າ ໃຫ້ເຂົາເຈົ້າມີຜົນປະໂຫຍດສູງສຸດ? ອັນນັ້ນກໍເປັນຍຸດທະສາດທາງດ້ານການເງິນ ຫຼືວ່າຂະຫຍາຍໂອກາດລາຍຮັບພວກເຮົາ. ພວກເຮົາຈະຂະຫຍາຍຖານລູກຄ້າ ຫຼືວ່າພວກເຮົາຈະຂະຫຍາຍສູນຈຳໜ່າຍ ຫຼືວ່າພວກເຮົາຈະໃຊ້ອອນລາຍເຊລ ຕົວຢ່າງ ຈະຊື້ຂາຍຜ່ານທາງອິນເຕີເນັດ ອັນນີ້ເຂົ້າມາບໍ່? ພວກເຮົາຈະຂະຫຍາຍໂອກາດອັນນັ້ນໃດ? ເຮົາຊິຄວນລົງທຶນໃສ່ອັນໃດ ມັນຊິມີປະສິດທິພາບ? ອັນນັ້ນແມ່ນຍຸດທະສາດທາງດ້ານການເງິນ. ຍຸດທະສາດທາງດ້ານລູກຄ້ານີ້ເນາະ ເຮົາຈະສະເໜີຄຸນຄ່າໃຫ້ແກ່ລູກຄ້ານີ້ຄືແນວໃດເນາະ? ຄຸນລັກສະນະຂອງຜະລິດຕະພັນພວກເຮົາເດ້ເປັນແນວໃດ? ຄືໄດ້ເວົ້າຜ່ານມາເນາະ ເຮົາຈະເບິ່ງຄຸນລັກສະນະຂອງຜະລິດຕະພັນ, ລາຄາເດ້, ຄຸນນະພາບເດ້, ການມີຜະລິດຕະພັນໄວ້ໃຫ້ໃນເມື່ອລູກຄ້າເຂົ້າມາຫາເປັນຄືແນວໃດນະ ແລະ ຊິໃຫ້ລູກຄ້າເລືອກວິທີໃດ? ເລື່ອງສາຍພົວພັນເດ້ເນາະ ສາຍພົວພັນກັບລູກຄ້າ ທາງດ້ານການດຳເນີນງານ, ທາງດ້ານການບໍລິການ, ທາງດ້ານການຮ່ວມມືແກ່ລູກຄ້າພວກເຮົາ ຫຼືວ່າພາບພົດພວກເຮົາຈະສ້າງຍີ່ຫໍ້ຄືແນວໃດ? ໝາຍຄວາມວ່າໃຊ້ຜະລິດຕະພັນເຮົາແລ້ວ ເຂົາເຈົ້າຊິມີຄວາມເຊື່ອໝັ້ນ, ມີຄວາມຈົງຮັກພັກດີ ແລະກະມີໜ້າມີຕາ, ມີຊື່ສຽງໃນສັງຄົມຄືແນວໃດ? ອັນນັ້ນຈະເປັນການສ້າງຍີ່ຫໍ້. ສະນັ້ນ ໃນເມື່ອພວກເຮົາມາສັງລວມແລ້ວ ແຜນວາດຍຸດທະສາດນີ້ ພວກເຮົາຈະມີຄຸນຄ່າ ມີຫຼາຍລະດັບເນາະ, ມີການເງິນເນາະ, ມີທັດສະນະຈາກລູກຄ້າ, ມີທັດສະນະຈາກພາຍໃນບໍລິສັດ ແລະກະມີທັດສະນະໃນການຮຽນຮູ້ ແລະການເຕີບໂຕ. ຢູ່ໃນແຕ່ລະລະດັບນີ້ແມ່ນການສັງລວມສິ່ງທີ່ຂ້າພະເຈົ້າໄດ້ອະທິບາຍມາໃນສະໄລຜ່ານມານີ້. ເຮົາຈະສ້າງແຜນວາດຍຸດທະສາດຕາມໂຄງສ້າງລວມອັນນີ້ນະ, ພວກເຮົາຈະພິຈາລະນາຫຼາຍດ້ານຢູ່ໃນຍຸດທະສາດ. ໃນການວິເຄາະຍຸດທະສາດນັ້ນ ພວກເຮົາຈະວິເຄາະຈາກຫຼາຍຈຸດຢືນເນາະ. ຕົວຢ່າງວ່າຢູ່ໃນນີ້ ພວກເຮົາຈະເບິ່ງຄວາມແຕກຕ່າງ, ເບິ່ງທາງດ້ານຕົ້ນທຶນ, ເບິ່ງທາງດ້ານນະວັດຕະກຳ, ເບິ່ງທາງດ້ານການເຕີບໂຕ ແລ້ວກໍເບິ່ງທາງດ້ານພັນທະມິດ ແລະ ຂອງຜູ້ສະໜອງເປັນຄືແນວໃດ? ຂອງລູກຄ້າເຮົາໄດ້ເປັນແນວໃດ? ຂອງຄູ່ແຂ່ງເຮົາໄດ້ເປັນແນວໃດ? ເນາະ ພວກເຮົາຈະເບິ່ງທັງສາມພາກສ່ວນອັນນີ້ ຢູ່ໃນແຕ່ລະຈຸດອັນນີ້ ເພື່ອວິເຄາະໃຫ້ມັນເຫັນໄດ້ວ່າຍຸດທະສາດຂອງເຂົາເຈົ້າເປັນແນວໃດ, ເປົ້າໝາຍຂອງເຂົາເຈົ້າເປັນແນວໃດ, ເຮົາໄດ້ຮັບຄວາມໄວ້ເນື້ອເຊື່ອໃຈຈາກລູກຄ້າ, ຈາກຜູ້ສະໜອງ, ຈາກຄູ່ແຂ່ງຄືແນວໃດ. ອັນນີ້ເປັນສິ່ງທີ່ສຳຄັນອີກປະການໜຶ່ງທີ່ຕ້ອງໄດ້ວິເຄາະ. ຂໍ້ທີ 7 ການບໍລິຫານຜູ້ມີສ່ວນຮ່ວມຍຸດທະສາດນີ້ ພວກເຮົາຈະເບິ່ງຜົນກະທົບທາງກົງຢູ່ໃນນີ້. ອັນທີໜຶ່ງ ຢູ່ນີ້ມີສາຍພົວພັນກັບຜູ້ທີ່ມີສ່ວນຮ່ວມເນາະ ແລະກະຍຸດທະສາດຂອງບໍລິສັດພວກເຮົາຈະມີການພົວພັນກັນແນວໃດ. ສອງຢ່າງນີ້ຈະກະທົບໃສ່ຜົນການດຳເນີນງານທາງດ້ານການເງິນຂອງບໍລິສັດພວກເຮົາ. ແນ່ນອນແລ້ວວ່າ ຖ້າຫາກວ່າພວກເຮົາມີສາຍພົວພັນກັບຜູ້ທີ່ມີສ່ວນຮ່ວມດີນະ, ຍຸດທະສາດຂອງບໍລິສັດແໜ້ນໜາ, ມັນຈະເຮັດໃຫ້ບໍລິສັດພວກເຮົາຫັ້ນ ມີຜົນສຳເລັດທາງດ້ານການເງິນດີ, ອັນນັ້ນກໍເປັນຜົນກະທົບທາງກົງ. ອີກອັນໜຶ່ງແມ່ນຜົນກະທົບໃນລະດັບທຳມະດາເນາະ, ຈະມີຜູ້ສາຍພົວພັນກັບຜູ້ທີ່ມີສ່ວນຮ່ວມນີ້ ຍຸດທະສາດຂອງບໍລິສັດ ແລະ ກັບຜົນການດຳເນີນງານຂອງບໍລິສັດ. ນີ້ພວກເຮົາຈະເຫັນວ່າຍຸດທະສາດຂອງບໍລິສັດນີ້ມີຜົນໂດຍກົງຕໍ່ກັບການດຳເນີນງານຂອງບໍລິສັດ, ແຕ່ວ່າສາຍພົວພັນຫັ້ນກໍເປັນສ່ວນສຳຄັນທີ່ຈະເຮັດໃຫ້ຜົນການດຳເນີນງານທາງດ້ານການເງິນບໍລິສັດໄດ້ດີ. ລວມຄວາມແລ້ວ, ການພັດທະນາຍຸດທະສາດນີ້ມີຄວາມສຳຄັນຫຼາຍສຳລັບບໍລິສັດ ເພື່ອເຮັດໃຫ້ບໍລິສັດປະສົບຜົນສຳເລັດຢ່າງດີ. ພວກເຮົາຕ້ອງມີຍຸດທະສາດທີ່ດີ. ວິທີການພວກເຮົາເຮັດຈັ່ງໃດ? ພວກເຮົາໃຊ້ການວິເຄາະ SWOT ເນາະ, ໝາຍຄວາມວ່າການວິເຄາະຈຸດແຂງ, ຈຸດອ່ອນ, ໂອກາດ ແລະ ສິ່ງນາບຂູ່. ພວກເຮົາອາດຈະໃຊ້ BCG Matrix ເນາະ, ໝາຍຄວາມວ່າ Boston Consulting Group ລະບຽບການກ່ຽວກັບການຄົ້ນຄວ້າຍຸດທະສາດຂອງເຂົາເຈົ້າ ແລ້ວກໍມີການວິເຄາະສິ່ງຜັກດັນຫ້າຢ່າງ ອັນນັ້ນຢູ່ໃນອຸດສາຫະກຳ. ຈາກນັ້ນພວກເຮົາຈະສ້າງຍຸດທະສາດໃນແຕ່ບໍລິສັດ ໃຫ້ແຕ່ລະຫົວໜ່ວຍທຸລະກິດ ແລະ ກະແຕ່ລະໜ້າທີ່ການຢູ່ໃນບໍລິສັດພວກເຮົາ ແລະ ນຳເອົາຍຸດທະສາດດັ່ງກ່າວໄປໝູນໃຊ້ຢ່າງແທດເໝາະໃຫ້ປະສົບຜົນສຳເລັດ ແລະ ເຮັດໃຫ້ການຕິດຕາມປະເມີນຜົນ ເຫັນວ່າຍຸດທະສາດດັ່ງກ່າວໄດ້ໄປນຳໃຊ້ຢ່າງມີປະສິດທິພາບ ແລະ ປະສິດທິຜົນ ເຮັດໃຫ້ບໍລິສັດກ້າວໜ້າຢ່າງບໍ່ຢຸດຢັ້ງ. ອັນນີ້ເປັນບົດສັງລວມກ່ຽວກັບການບໍລິຫານຍຸດທະສາດຂອງບໍລິສັດ. ຂໍຂອບໃຈ. ພົບກັນໃໝ່ໃນບົດໜ້າ.